ສະບາຍດີ ສະບາຍດີສະມາຊິກອິນດີມທຸກຄົນເນາະ. ມື້ນີ້ກະຂ້າພະເຈົ້າຊິມາແຊປະສົບການເນາະ ສຳລັບສະມາຊິກ ບໍ່ວ່າໃນຕອນນີ້ຊິເປັນສະມາຊິກເກົ່າເນາະ ຫຼືວ່າສະມາຊິກໃໝ່ທີ່ສະໝັກເຂົ້າມາອິນດີມແລ້ວ ຫຼືວ່າຜູ້ໃດທີ່ກຳລັງສຶກສາກ່ຽວກັບໂປຣເຈັກປົດໜີ້ຂອງບໍລິສັດອິນດີມຢູ່ ຫຼືວ່າຜູ້ໃດທີ່ກຳລັງແອບໆສ່ອງໆຢູ່ ຫຼືວ່າເບິ່ງຢູ່ເນາະ ກະເພາະວ່າຄົນສ່ວນຫຼາຍເນາະ ທີ່ຂ້າພະເຈົ້າໄປເຈີມາ ແລ້ວກະໃນສາຍງານ ບໍ່ວ່າທີ່ຊິສະໝັກມາແລ້ວ ຫຼືວ່າກຳລັງຊິສະໝັກ ສ່ວນຫຼາຍເພິ່ນກະຊິໃຫ້ຄວາມຄິດເຫັນມາຄ້າຍໆກັນ. ໃນບ້ານເຮົາກະຊິປະມານວ່າຢ້ານເຈົ້າຂອງເຮັດບໍ່ໄດ້ເນາະ ເພາະວ່າໄປແນະນຳເບິ່ງແລ້ວ ໄປຕິດຕໍ່ສື່ສານ ໄປປະຊາສຳພັນແລ້ວກັບຄົນເນາະ ກັບຜູ້ທີ່ເຮົາຮູ້ຈັກວ່າຊັ້ນຊະ ແຕ່ກະບໍ່ມີໃຜສົນໃຈ ເພິ່ນວ່າບໍ່ມີໃຜສົນໃຈ ກະເລີຍມາຖາມຂ້າພະເຈົ້າວ່າເຮັດແນວນີ້ ບໍ່ມີຄົນສົນໃຈ ແລ້ວມັນຊິໄປຕໍ່ໄດ້ບໍ່ ຂ້ອຍຊິເຮັດໄດ້ບໍ່ ເພິ່ນວ່າຈັ່ງຊີ້ນະ. ຂ້ອຍກະເອົາຄວາມຄິດຂອງຂ້ອຍສ່ວນໂຕເນາະ ຂ້ອຍກະແນະນຳລາວໄປວ່າ ຖ້າອ້າຍຄິດວ່າອ້າຍເຮັດບໍ່ໄດ້ ມັນກະຖືກແລ້ວທີ່ອ້າຍຈະບໍ່ເຮັດຕໍ່ໄປ. ເຮົາເວົ້າຈັ່ງຊັ້ນເລີຍເດ້ ເພາະວ່າຖ້າວ່າເຮົາເອງຍັງບໍ່ມີຄວາມເຊື່ອໝັ້ນວ່າເຮົາຊິເຮັດໄດ້ ເຮົາຊິປະສົບຜົນສຳເລັດກັບອິນດີມ ເຮົາຊິເຮັດໄປຕໍ່ເພື່ອຫຍັງລະ? ໂຕເຮົາເອງບໍ່ມີຄວາມເຊື່ອໝັ້ນໃນໂຕເອງແມ່ນບໍ່ລະ? ເຮົາໄປແນະນຳຄົນອື່ນ ໃຜລະຊິມາມີຄວາມເຊື່ອໝັ້ນກັບເຮົາໄດ້? ຂະໜາດເຈົ້າຂອງເອງຍັງບໍ່ເຊື່ອເຈົ້າຂອງເອງວ່າເຈົ້າຂອງຊິປະສົບຜົນສຳເລັດກັບອິນດີມໄດ້ ແລ້ວກະຊິພາຄົນທີ່ເຂົາເຂົ້າມານະປະສົບຜົນສຳເລັດໄດ້ ນຶກອອກບໍ່? ຄົນເຮົາມັນຕ່າງກັນຢູ່ທີ່ແຄ່ຄວາມຄິດເອງເດ້ ວ່າເຈົ້າຂອງເຮັດໄດ້ກັບເຈົ້າຂອງເຮັດບໍ່ໄດ້. ຄົນທີ່ເຂົາຄິດວ່າເຂົາເຮັດບໍ່ໄດ້ ແຕ່ເຂົາຊິເຂົ້າມາແລ້ວເຂົາຊິພ້ອມທີ່ຈະສຶກສາຮຽນຮູ້ ນຶກອອກບໍ່? ເພາະວ່າຂ້ອຍເອງກໍເປັນຄົນທຳມະດາ ແລ້ວກໍຄົນອື່ນເອງກໍເປັນຄົນທຳມະດາທີ່ເຂົ້າມາໃນບໍລິສັດອິນດີມ ແລ້ວກໍປະສົບຜົນສຳເລັດ ມີລາຍໄດ້ກັບອິນດີມ ບໍ່ໄດ້ມີຜູ້ໃດມີຄວາມວິເສດອີ່ຫຍັງໄປກວ່າກັນເລີຍເນາະ. ມັນຕ່າງກັນແຕ່ຄວາມຄິດ. ຂ້າພະເຈົ້າເອງກໍບໍ່ໄດ້ແມ່ນວ່າຊິບໍ່ມີຄົນປະຕິເສດເລີຍ ຄົນມາປະຕິເສດນີ້ຫຼາຍເບິດທຸກຄົນ ແຕ່ວ່າຄົນເຮົາບໍ່ຕ້ອງໂຟກັສໝ່ອງວ່າທີ່ຄົນປະຕິເສດ ເຮົາມາໂຟກັສໝ່ອງທີ່ວ່າຄົນເຂົາເອົາຈິງກັບເຮົາບໍ່. ຄົນຊິສົນໃຈເຮັດນຳເຮົາ ທຸລະກິດທັກມາເປັນຮ້ອຍໆຄົນກໍຕາມ ແຕ່ວ່າບໍ່ໄດ້ສົນໃຈຈິງໆ ເຮົາກໍບໍ່ຕ້ອງໄປໂຟກັສ ເຮົາກໍມີແຕ່ໃຫ້ຂໍ້ມູນເຂົາໄປເບື້ອງຕົ້ນ. ແຕ່ຄົນທີ່ສົນໃຈຈິງໆ ເຂົາຊິຍິງຄຳຖາມມາເຈາະເລິກກັບເຮົາກວ່າຫັ້ນ ນຶກອອກບໍ່? ເຮົາກໍພ້ອມທີ່ຈະໃຫ້ຂໍ້ມູນເຂົາແບບເຕັມຮ້ອຍ ພ້ອມທີ່ຈະຊ່ວຍເຫຼືອເຂົາ. ເຂົາຊິຖາມວ່າ ຄັນເຂົາມາເຮັດທຸລະກິດອິນດີມນີ້ ເຂົາຕ້ອງເຮັດແນວໃດ ເຂົາຕ້ອງເລີ່ມຕົ້ນແບບໃດ ເຮົາໄປແນະນຳ ແລ້ວກໍໄປໂຟກັສໝ່ອງນັ້ນ ໝ່ອງນັ້ນດີກວ່າ ເພາະວ່າເຮົາຊິມີໂອກາດ ເຮົາຊິມີໂອກາດໃນການທີ່ເຮົາຈະນຳພາທີມງານເຮົາໄປປະສົບຜົນສຳເລັດ ດີກວ່າເຮົາໄປໂຟກັສຄົນແບບ 100 ຄົນ ແຕ່ວ່າມີແຕ່ຄົນເຮັດເລ່ນໆ ເຈົ້າສອນຫຍັງໄປເຂົາກໍບໍ່ໃສ່ໃຈເຈົ້າ ເຈົ້າເວົ້າແນວໃດໄປເຂົາກໍມີແຕ່ຟັງຜ່ານໆຊື່ໆ ແຕ່ເຂົາບໍ່ປະຕິບັດຕາມ. ແຕ່ວ່າຄົນທີ່ສົນໃຈຈິງໆ ເຮົາຊິບອກແຄ່ໜ້ອຍໜຶ່ງ ແຕ່ເຂົາຊິໄປສຶກສາຮຽນຮູ້ເພີ່ມເຕີມໃນຊ່ອງທາງອື່ນອີກຫຼາຍຢ່າງ. ມັນຕ່າງກັນຢູ່ໝ່ອງທີ່ຄວາມຄິດຄົນເຮົາ ເພາະວ່າຄົນທີ່ຄິດວ່າເຈົ້າຂອງເຮັດບໍ່ໄດ້ ນຶກອອກວ່າມັນຊິໄປເຮັດຫຍັງໄດ້ ເພາະວ່າຈະຄິດວ່າເຈົ້າຂອງເຮັດບໍ່ໄດ້ຢ່າງດຽວ. ມັນກໍຄືເຮົາຕອນເຮົາໄປຮຽນ ເຮົາຮຽນຈົບມາ ເຮົາຍັງບໍ່ທັນຮູ້ວ່າເຮົາຊິໄດ້ໄປເປັນພອດ ເປັນແພດ ເປັນໝໍ ເປັນພະນັກງານອື່ນໆບໍ່. ເຮົາບໍ່ຮູ້ຊ້ຳວ່າເຮົາຊິເຮັດໄດ້ບໍ່ ແຕ່ເຮົາກໍຍັງສຶກສາຮຽນໄປ ນຶກອອກບໍ່? ເຮົາຕັ້ງໃຈຮຽນໄປ ມັນຊິເປັນໃນການຮຽນຮູ້ຂອງມັນຊິມີແຕ່ລະສະເຕັບ ສະເຕັບ ສະເຕັບຂຶ້ນໄປ ເຮັດໃຫ້ເຮົາພັດທະນາ ພັດທະນາຄວາມຄິດ ພັດທະນາຝີມື ເຮັດໃຫ້ເຮົາເປັນເອງໂດຍອັດຕະໂນມັດ ບໍ່ວ່າທຸກສາຂາອາຊີບຄືກັນ. ໃນຕອນຮຽນຈະບໍ່ເປັນ ແຕ່ວ່າຫຼັງຈາກຮຽນໄປແລ້ວຈະຊິເປັນເອງທຸກຢ່າງ. ອັນນີ້ມັນເປັນແກ່ນສຳຄັນຂອງຄວາມຄິດຄົນເນາະ ມັນຢູ່ທີ່ຄວາມຄິດ. ຖ້າ ຖ້າຄິດວ່າເຈົ້າຂອງເຮັດບໍ່ໄດ້ໃນໂລກນີ້ ເຈົ້າກໍຊິມີແຕ່ຄວາມຄິດແບບນັ້ນ ເຈົ້າກໍຊິຢູ່ໃນຄວາມຄິດທີ່ວ່າ ໂອ້ຍ ເຮັດຫຍັງກໍບໍ່ໄດ້ ໂອ້ຍ ເຮັດບໍ່ໄດ້ດອກ ນຶກອອກບໍ່? ມັນຍາກເກີນໄປ. ຄົນແບບປະເພດແບບນີ້ ເຂົາເອີ້ນວ່າມີຂໍ້ອ້າງ. ຄົນທີ່ມີຂໍ້ອ້າງໃຫ້ເຈົ້າຂອງນີ້ ໄປສັງເກດເບິ່ງຊີວິດເຂົາກໍໄດ້ ເຂົາກໍຊິຢູ່ໃນຈຸດນັ້ນຂອງເຂົານັ້ນແຫຼະ ເຂົາຊິບໍ່ມີການປ່ຽນແປງຂອງເຂົາເລີຍໃນໜ້າທີ່ການງານ ຫຼືວ່າໃນຊີວິດຂອງເຂົາໃນປັດຈຸບັນ. ຍົກຕົວຢ່າງຄືໂຕຂ້າພະເຈົ້າເອງເນາະ ກ່ອນໜ້ານີ້ຂ້າພະເຈົ້າເອງກໍເປັນຄົນສູບຢາເນາະ ຫຼືວ່າສູບບຸຫຼີ່ ຕິດບຸຫຼີ່ເນາະ ກະກ່ອນຊິມາເລີກໄດ້ນີ້ ໄປເຈີກັບອາຈານທ່ານໜຶ່ງເນາະ ມັນຊິເວົ້າວ່າເປັນຈິດຕະວິທະຍາກໍໄດ້ ຫຼືວ່າແນວໃດກໍໄດ້ທີ່ເຂົາໃຫ້ຄຳແນະນຳມາ ມັນເຮັດໃຫ້ເຮົາມີແຮງທີ່ຈະສາມາດເລີກໄດ້ໃນມື້ນັ້ນມື້ດຽວເລີຍ ເພາະວ່າໃນໂຕຂອງຂ້າພະເຈົ້າເອງກໍຄິດວ່າຢາກຊິເລີກຢູ່ແລ້ວ ເພາະວ່າທຸກຄົນກໍແບບວ່າເຂົ້າມາຕິດຢາສູບເນາະ ດູດບຸຫຼີ່ນີ້ກໍດົນແລ້ວ ກໍຮູ້ແລ້ວວ່າຜົນຂອງມັນເປັນຈັ່ງໃດ ມັນບໍ່ໄດ້ເຮັດໃຫ້ຊີວິດເຮົາດີຂຶ້ນເລີຍ ມີແຕ່ຊິເຮັດໃຫ້ຊີວິດເຮົາແຍ່ລົງ ສຸຂະພາບແຍ່ລົງຈັ່ງຊີ້ນະ. ບາດນີ້ກໍລອງໄປສຶກສາເບິ່ງ ໄປເຈີອາຈານທ່ານໜຶ່ງ ເຂົາບອກວ່າ ຖ້າເຮົາບໍ່ກ້າທີ່ຈະປ່ຽນແປງຕົວເອງຫັ້ນນະ ບໍ່ກ້າທີ່ ສົມມຸດວ່າເຈົ້າຢາກເລີກບຸຫຼີ່ນີ້ ແຕ່ບໍ່ກ້າທີ່ຈະຫັກຖິ້ມ ບໍ່ກ້າທີ່ຈະປ່ຽນແປງ. ສົມມຸດ ເພິ່ນເວົ້າວ່າ ສົມມຸດວ່າມີຄົນມາຈ້າງເງິນເຮົານີ້ ໃຫ້ເງິນເຮົາລ້ານໜຶ່ງ ໃຫ້ເຮົາເລີກບຸຫຼີ່ນີ້ ຄົນເຮົາສ່ວນຫຼາຍວ່າເຮັດໄດ້ເດ້ ເພາະວ່າເຫັນແກ່ເງິນວ່າຊັ້ນຊະ ທຸກຄົນກໍຢາກໄດ້ເງິນ ຍອມທີ່ຈະເລີກບຸຫຼີ່ນັ້ນ ເພື່ອເອົາເງິນລ້ານໜຶ່ງ ນຶກອອກບໍ່? ໂຕນີ້ເອົາແບບເງິນມະຫາສານໃນລ້ານບາດຈັ່ງຊີ້ນະ. ແລ້ວອາຈານທ່ານກໍປຽບທຽບໃຫ້ຄືກັນ ສົມມຸດວ່າເຮົາກ້າທີ່ຈະປ່ຽນແປງຕົວເອງເປັນຄົນໃໝ່ ເປັນຄົນທີ່ບໍ່ຕິດບຸຫຼີ່ແລ້ວ ແລະ ອະນາຄົດຂອງເຮົາມີໂອກາດທີ່ເຮົາຊິປ່ຽນແປງ ແລະ ພັດທະນາຄວາມຄິດ ໄປສຶກສາຮຽນຮູ້ສິ່ງທີ່ຈະເຮັດໃຫ້ເຮົາມີຊີວິດທີ່ດີຂຶ້ນໄດ້. ຂ້າພະເຈົ້າເອງກໍເລີຍຈົນອຶ້ງວ່າ ຖ້າເຮົາເລີກບຸຫຼີ່ໄດ້ມື້ນີ້ ມື້ໜ້າອະນາຄົດ ເຮົາຊິໄປສຶກສາຮຽນຮູ້ໄດ້ ອີ່ຫຍັງກໍງ່າຍ ເພາະວ່າໃຈຂອງເຮົາສາມາດບັງຄັບຂອງໃຈຂອງເຮົາໄດ້ແລ້ວ ເນາະບໍ່? ມັນກໍຊິຍາກລຳບາກກໍຈິງ ແຕ່ວ່າຫຼັງຈາກເລີກມາໄດ້ ມັນກໍແມ່ນຄວາມຈິງ ເພາະວ່າເຮົາກໍຊິມີເວລາໄປຕັ້ງໃຈສຶກສາຮຽນຮູ້ ບໍ່ວ່າຊິໃນໂລກອອນລາຍທົ່ວໄປທີ່ເຂົາສອນກັນຕອນນີ້ເຕັມບ້ານເຕັມເມືອງ ໃນການສ້າງຄວາມຄິດຄວາມເຫັນ ສ້າງຕົວຕົນບົນໃນໂລກອອນລາຍ. ມັນປຽບທຽບກັບວ່າໃຫ້ໜຶ່ງເນາະ ຖ້າເຮົາຊິຢາກປ່ຽນແປງຕົວເອງ ເຮົາຕ້ອງຄິດວ່າເຮົາຕ້ອງເຮັດເພື່ອໃຜ. ກໍຄືຂ້າພະເຈົ້າວ່າເຮັດເພື່ອລູກເພື່ອເມຍບໍ່ ເຮັດເພື່ອຕົວເຮົາເອງບໍ່. ຖ້າເຮົາຍັງໃຊ້ຊີວິດເດີມໆ ຫຼືວ່າຂ້າພະເຈົ້າຍັງດູດບຸຫຼີ່ຢູ່ຄືເກົ່າ ມັນຊິມີຫຍັງດີຂຶ້ນບໍ່? ຖ້າເຮົາປ່ຽນແປງຕົວເອງໄດ້ໃນມື້ນີ້ ໃນມື້ໜ້າ ເຮົາກໍພ້ອມທີ່ຈະຮັບສິ່ງໃໝ່ໆເຂົ້າມາໃນຊີວິດ ເຮົາພ້ອມທີ່ຈະປ່ຽນແປງເຈົ້າຂອງ. ໂຕນີ້ກໍເຮັດໃຫ້ຂ້າພະເຈົ້າແບບວ່າຕາສະຫວ່າງ ຈາກທີ່ຄຳທີ່ອາຈານເພິ່ນໃຫ້ຄຳແນະນຳມາ ມັນກໍປຽບສະເໝືອນວ່າເພິ່ນເວົ້າສົມມຸດ ຖ້າເຮົາບໍ່ກ້າແມ້ແຕ່ຢາສູບບຸຫຼີ່ແທ້ໆ ເຮົາຍັງບໍ່ກ້າທີ່ຊິເລີກມັນ ແລ້ວເຮົາຊິໄປເຮັດຫຍັງໄດ້ໃນຊີວິດ? ເອົາແບບຄຳຮຸນແຮງເລີຍ ແບບມັນຕຳເທື່ອໜຶ່ງ ເຮົາສະອຶກໄປເລີຍຈັ່ງຊີ້ນະ ສະອຶກໄປ ກໍເລີຍມານັ່ງໃຊ້ຄວາມຄິດພິຈາລະນາດູວ່າ ເຮົາຕັ້ງເປົ້າໝາຍວ່າເຮົາຊິເລີກບຸຫຼີ່ນີ້ເພື່ອລູກເພື່ອເມຍ ເຮົາເຮັດໄດ້ໂຕນີ້ ແນວອະນາຄົດຂ້າງໜ້າເຮົາຊິມີຫຍັງສິ່ງດີໆທີ່ເຂົ້າມາໃນຊີວິດໃຫ້ເຮົາພ້ອມທີ່ຈະຮຽນຮູ້ຫັ້ນນະ. ຕັດສິນໃຈໃນມື້ນັ້ນເລີຍ ເລີກຫັກດິບກັບຫັ້ນ ແລ້ວກໍເຊົາມາເລີຍຈົນເຖິງທຸກວັນນີ້ ແລ້ວກໍໄປແບບອັນນັ້ນເລີຍ ໄປແບບທີ່ຄຳເພິ່ນເວົ້າອີ່ຫຼີ ເຮົາກໍພ້ອມເລີຍບັດນີ້ທີ່ຈະໄປສຶກສາຮຽນຮູ້ໃນສິ່ງໃໝ່ໆທີ່ຈະເຂົ້າມາ ໄປສຶກສາໃນໂລກອອນລາຍວ່າ ຢາກຈະມີຊີວິດທີ່ດີຂຶ້ນໄດ້ຈັ່ງໃດ ເຮົາບໍ່ໄດ້ຮຽນຈົບມາສູງນີ້ ເຮົາຊິໄປເຮັດອາຊີບການງານຫຍັງໃນໂລກປັດຈຸບັນ ຄົນເຮົາມັນຢາກ ມັນຢາກເນາະ ມັນຢາກ ມີຄວາມຢາກ ຢາກມີຊີວິດທີ່ດີຂຶ້ນ, ຢາກມີຄວາມລ່ຳລວຍໃນຊີວິດ, ຢາກມີສິ່ງທີ່ເຮົາເຮັດແລະສາມາດລ້ຽງອາຊີບ ລ້ຽງຄອບຄົວໄດ້ ອັນນັ້ນເຮົາກໍໄປສຶກສາເອງ. ໂຕນີ້ມາປຽບທຽບກັບຄວາມຄິດງ່າຍໆເລີຍ, ຖ້າວ່າຄິດວ່າເຮັດບໍ່ໄດ້, ຄິດວ່າແມ້ແຕ່ຢາສູບແທ້ໆຍັງເລີກບໍ່ໄດ້, ສິ່ງທີ່ເລັກໆນ້ອຍໆນີ້ມອງກັບໄປນະ ຍັງເຮັດບໍ່ໄດ້ນີ້ ຊີວິດບອກວ່າແຍ່ເລີຍລະ ຄົນເຮົາຖ້າໄປມີຄວາມຄິດແບບນັ້ນ. ອັນນີ້ກະມາແຊປະສົບການໃຫ້ພີ່ໆນ້ອງໆທີ່ກຳລັງສຶກສາ ຫຼືວ່າກຳລັງມາສ່ອງມາເບິ່ງແຜນທຸລະກິດຂອງອິນດີມເນາະ, ໃຫ້ລອງຄິດວ່າເຮົາເປັນຄົນໜຶ່ງບໍ່ທີ່ຈະພ້ອມຮຽນຮູ້, ເພາະວ່າລະບົບຂອງອິນດີມມັນກະມີມາໃຫ້ເຮົາເບິດແລ້ວ ນຶກອອກບໍ່? ມີທັງລະບົບໃຫ້ຮຽນຮູ້, ມີທັງລະບົບທີ່ຈະໃຫ້ເຮົາໄປສ້າງຄວາມສຳເລັດເນາະ. ເຮົາຂໍແຄ່ໂຕເຮົາເຂົ້າມາຢູ່ໃນລະບົບແລ້ວກະເອົາໂຕເອງມາສຶກສາ, ຕັ້ງໃຈຮຽນອິນດີມ 2-3 ອາທິດ ຫຼືວ່າເດືອນໜຶ່ງຈັ່ງຊີ້ ເຮົາມີສິດຊິໄດ້ເງິນເດືອນທີ່ເຮົາໄປເຮັດງານ ທີ່ເຮົາຮຽນຈົບມາໄປເຮັດງານເງິນເດືອນ 2-3 ໝື່ນ, ອິນດີມອາດຊິໃຫ້ຫຼາຍກວ່າຫັ້ນກໍໄດ້. ໂຕນີ້ຂຶ້ນຢູ່ກັບຄວາມສາມາດຂອງແຕ່ລະຄົນເນາະ. ຂໍພຽງແຕ່ເຮັດໂຕເອງໃຫ້ພ້ອມທີ່ຈະກ້າປ່ຽນແປງຊີວິດໂຕເອງ. ເອົາແບບວ່າຄິດໄປເລີຍວ່າຊິບໍ່ຈົນອີກຕໍ່ໄປ, ນຶກອອກບໍ່? ເຮົາຊິເປັນຍຸກພໍ່ຍຸກແມ່ ເຮົາຊິຈົນມາຈັ່ງໃດກໍຊ່າງ, ແຕ່ມາໃນຍຸກຂອງເຮົານີ້ ເຮົາຊິປ່ຽນແປງຕົວເອງ, ປະຕິວັດ ປະຕິວັດຕະກູນເລີຍແຫຼະ, ປະຕິວັດແບບວ່າໃຫ້ຕະກູນເຮົານັບແຕ່ນີ້ຕໍ່ໄປ ເຮົາຊິເປັນຄົນທີ່ປ່ຽນແປງຄວາມຄິດ, ສ້າງຊີວິດທີ່ດີຂຶ້ນ, ບໍ່ແມ່ນໃຫ້ແຕ່ກັບເຮົາ, ໃຫ້ກັບຄອບຄົວ, ໃຫ້ແກ່ວົງຕະກູນ. ກໍບໍ່ໄດ້ກ່ຽວກັບວ່າທີ່ຊິມາເຮັດກັບທຸລະກິດກັບອິນດີມ, ໂຕນີ້ມັນໄປໃຊ້ໄດ້ກັບຊີວິດປະຈຳວັນ ແລະກະອາຊີບການງານອື່ນໆເລີຍ. ເພາະວ່າຍາມໃດທີ່ເຮົາຢຸດພັດທະນາເຈົ້າຂອງ, ບໍ່ຮຽນຮູ້, ຊີວິດເຮົາກະຊິຖືກຢຸດໄວ້ຢູ່ໝ່ອງຫັ້ນ ນຶກອອກບໍ່? ແລ້ວຄົນລຸ້ນໃໝ່ໆເຂົ້າມາ ເຂົາກະຊິພັດທະນາເຈົ້າຂອງ ຂຶ້ນໄປເປັນຫົວໜ້າຫົວຕາເຮົາກໍໄດ້ ໃນອາຊີບການງານເຮົາທີ່ເຮົາເຮັດຢູ່ກໍໄດ້, ຖ້າເຮົາບໍ່ຍອມພັດທະນາເຈົ້າຂອງ. ວ່າຊັ້ນ ມື້ນີ້ກໍໃຊ້ເວລາມາຫຼາຍແລ້ວເນາະ, ແນະນຳກ່ຽວກັບຄວາມຄິດເນາະ, ເວົ້າເລື່ອງຄວາມຄິດ ຄວາມຮູ້ທີ່ເຮົາຄິດຕອນນີ້ວ່າເຮົາຊິເຮັດແນວໃດທີ່ຢາກຈະໃຫ້ຊີວິດດີຂຶ້ນ, ເຮົາຊິເຮັດແນວໃດໃຫ້ຊີວິດມີຄວາມສຸກ ວ່າຊັ້ນຊະ. ຈາກທີ່ເຄີຍເປັນຢູ່ ເຮົາເຄີຍຄິດແນວໃດ ແລະຊີວິດທີ່ເຮົາເຄີຍເປັນຢູ່ມາມັນເປັນແນວໃດ, ລອງມາຢູ່ໃນແບບໃໝ່ ນຶກອອກບໍ່? ມາຢູ່ໃນແບບໃໝ່ ມາລົງມືເຮັດໃນສິ່ງທີ່ໃໝ່ໆທີ່ເຮົາບໍ່ເຄີຍເຮັດ. ເພາະວ່າໃນທຸລະກິດຄືອິນດີມເອງ ມັນກໍມີຄົນສຳເລັດແບບມະຫາສານເລີຍແຫຼະ ທີ່ເຂົ້າມາຢູ່ໃນອິນດີມແລ້ວປະສົບຜົນສຳເລັດ. ເຂົາເຮັດໄດ້ຈັ່ງໃດ ເຮົາມາສຶກສາເບິ່ງ ມາຍ່າງນຳຮອຍເຂົາເບິ່ງ, ເຂົາປູທາງໄວ້ເບິດແລ້ວ ນຶກອອກບໍ່? ມັນຊິຍ່າງງ່າຍຂຶ້ນຫຼາຍກວ່າທີ່ເປັນຄົນທີ່ເຂົ້າມາລຸ້ນແລກ. ເຂົ້າມາໃນຊ່ວງນີ້ ມັນຊິເປັນໂອກາດດີທີ່ຄົນເຮົາຈະປະສົບຜົນສຳເລັດກັບທຸລະກິດອິນດີມນີ້ໄດ້ງ່າຍແຮງ. ໃນໂຕຂ້າພະເຈົ້າເອງຍັງມອງເຫັນວ່າມັນຊິເປັນບໍລິສັດໜຶ່ງທີ່ດີທີ່ສຸດໃນປະເທດໄທເລີຍແຫຼະ ທີ່ຂ້າພະເຈົ້າໄດ້ຄຸກຄີກັບທຸລະກິດປະເພດເຄືອຂ່າຍມາ. ຂ້າພະເຈົ້າທີ່ຍ່າງເຂົ້າມາທຸລະກິດນີ້ນະ ບໍ່ມີຄວາມຄິດແມ້ແຕ່ເລັກນ້ອຍເລີຍວ່າຊິເຮັດບໍ່ໄດ້ໃນທຸລະກິດອິນດີມ. ນຶກອອກບໍ່? ບໍ່ໄດ້ຫວັງອັນນັ້ນໃຫ້ ອັນນັ້ນ ຜູ້ແນະນຳເພິ່ນສົ່ງຄົນມາຕໍ່ເລີຍ, ບໍ່ໄດ້ຫວັງຈັກເມັດ. ມີແຕ່ຄິດວ່າເຈົ້າຂອງຊິເຮັດແນວໃດ, ຊິໄປແນະນຳ, ໄປຂະຫຍາຍສາຍງານໃຫ້ໄດ້ຕໍ່, ໄປນຳພາທີມງານໃຫ້ປະສົບຜົນສຳເລັດໄດ້ຕໍ່. ຂ້ານ້ອຍຄິດມີແຕ່ວ່າຊິໄປຮຽນຮູ້ນຳເພິ່ນ, ນຳຜູ້ສຳເລັດ. ຕົວໃດທີ່ເຮົາບໍ່ຮູ້ ເຮົາໄປສຶກສານຳເພິ່ນ ໃຫ້ໄປສຶກສານຳເພິ່ນໃຫ້ເຂົ້າໃຈ. ແນວໃດເຮົາບໍ່ທັນຮູ້ ແນວໃດເຮົາບໍ່ຈັກວ່າຊັ້ນຊະ, ເຮົາໄປສຶກສາ ໄປສອບຖາມເພິ່ນໄດ້ທຸກຢ່າງເລີຍ. ໂຕຂ້ອຍເອງມີແຕ່ຄິດແບບນັ້ນເລີຍ, ບໍ່ໄດ້ຄິດວ່າຊິໄປຫວັງເພິ່ງ ໂອ້ຍ ຍາມໃດນໍ ອັນນັ້ນ ຫົວໜ້າເພິ່ນຄືບໍ່ສົ່ງມາໃຫ້ເຮົາຈັກເທື່ອນໍ ຄືຈັ່ງວ່າຫາຄົນໄດ້ຢູ່ ມີແຕ່ເອົາໄປທາງອື່ນ. ບໍ່ໄດ້ຄິດຕົງນັ້ນເລີຍ. ຖ້າວ່າຂ້ອຍຄິດແນວນັ້ນ ຂ້ອຍຊິບໍ່ຍ່າງເຂົ້າມາໃນອິນດີມແມ້ແຕ່ກ້າວດຽວເລີຍ. ຂ້ອຍຍ່າງເຂົ້າມາເພາະວ່າຂ້ອຍພ້ອມທີ່ຈະສຶກສາຮຽນຮູ້, ຂ້ອຍພ້ອມທີ່ຈະນຳພາທີມງານທີ່ຂ້ອຍຊິພາເຂົາເຂົ້າມາໃນທຸລະກິດອິນດີມ ແລະ ພາເຂົາປະສົບຄວາມສຳເລັດ. ເອົາວ່າຂ້ອຍຊິບໍ່ ໄປເອົາຄົນທີ່ຫຼໍ່ໆແຫຼ້ໆ ນຶກອອກບໍ່? ຂ້ອຍຊິເອົາແຕ່ຄົນເກັ່ງໆເທົ່ານັ້ນ ທີ່ຈະເຮັດໃຫ້ເຂົາປະສົບຜົນສຳເລັດໄປນຳກັນ ເພາະອິນດີມມັນປະສົບຜົນສຳເລັດນຳກັນເປັນທີມ ບໍ່ແມ່ນວ່າປະສົບຜົນສຳເລັດດ້ວຍຕົວຂອງຄົນດຽວ ບໍ່ໄດ້ຄືບໍລິສັດອື່ນໆ ທີ່ມີຄົນສຳເລັດຜູ້ດຽວ ທີ່ຢູ່ອັນດັບຕົ້ນໆ ແຕ່ບໍລິສັດອິນດີມມັນສຳເລັດໄປຕັ້ງແຕ່ລຸ່ມຂຶ້ນມາເທິງ ຄົນມາເຂົ້າມາໃໝ່ກໍມີໂອກາດປະສົບຜົນສຳເລັດໄດ້ ອາດຊິບໍ່ໄດ້ຫຼາຍ ແຕ່ມັນສາມາດລ້ຽງຄອບຄົວໄດ້ເລີຍນະ ຈາກການເຮັດທຸລະກິດກັບອິນດີມ ແລ້ວກະໃນອະນາຄົດທີ່ຈະເຂົ້າມາອີກເປັນ ເວົ້າງ່າຍກໍເປັນເງິນທີ່ຈະມະຫາສານເລີຍ ທີ່ຈະເຂົ້າມາແບ່ງປັນລາຍໄດ້ກັບສະມາຊິກຂອງອິນດີມເຮົາທຸກຄົນເນາະ ໃນອະນາຄົດ. ອັນນີ້ກໍດຽວລໍຕິດຕາມກັນຕໍ່ໄປ. ສຳລັບມື້ນີ້ກໍເວົ້າມາຫຼາຍແລ້ວເນາະ ຖ້າເປັນຈັ່ງໃດຜິດພາດປະການໃດກໍຕ້ອງຂໍໂທດຂໍອະໄພກັບພີ່ໆນ້ອງໆທຸກຄົນເນາະ. ຖ້າໃຜຍັງລັງເລຢູ່ ລອງຕິດຕໍ່ເຂົ້າມາສອບຖາມກັບຂ້າພະເຈົ້າໄດ້ ຫຼືວ່າສະມາຊິກທ່ານອື່ນໆເນາະ ທີ່ແຊວິດີໂອນີ້ໄປໃຫ້ທ່ານເບິ່ງເນາະ ຕິດຕໍ່ສອບຖາມເຂົ້າໄປໄດ້ໃນການທີ່ຢາກເຂົ້າມາຮ່ວມທຸລະກິດຂອງອິນດີມເນາະ ຫຼືວ່າຈະເອົາຄວາມຄິດນີ້ໄປປັບໃຊ້ໃນຊີວິດປະຈຳວັນ ກໍລອງເອົາໄປປັບໃຊ້ ຫຼືວ່າພິຈາລະນາເບິ່ງເນາະ ວ່າໂຕໃດທີ່ເຮົາຈະໄປໃຊ້ໃນຊີວິດຂອງເຮົາໄດ້ ໄປໃຊ້ໃນຄວາມຄິດຂອງເຮົາໄດ້. ອັນນີ້ກໍຝາກເຖິງພີ່ໆນ້ອງໆທຸກຄົນເນາະ. ສຳລັບມື້ນີ້ຂ້າພະເຈົ້າ ບອມບີ ອິນທະຈັກເນາະ ຈາກ ສປປ ລາວ ອິນດີມໂປຣເຈັກປົດໜີ້ ສະບາຍດີ.